ບາຍດີ, ຂ້າພະເຈົ້າ ສຸພະໄຊ ກາງກະແສ ຫົວໜ້າຄູຝຶກທີມຊາດລາວ U17. ສະບາຍດີ, ຂ້າພະເຈົ້າ ສອນວິໄລ ເຊຍວົງ ເປັນຜູ້ຊ່ວຍຄູຝຶກຂອງທີມຊາດລາວ U17. ໂອເຄ, ສະບາຍດີ, ຂ້າພະເຈົ້າ ອາຈານ ໂຄລາ ອຸ່ນດາລາ ເປັນຜູ້ຊ່ວຍຄູຝຶກທີມຊາດລາວ U17. ພູດເຖິງວ່າເລື່ອງວຽກເນາະ, ເວົ້າເຖິງເລື່ອງບົດບາດໜ້າທີ່ເນາະ, ສຳລັບຂ້າພະເຈົ້າກໍໄດ້ມີການແບ່ງງານທີ່ມັນຊັດເຈນແນ່ນອນ 100% ແບ່ງງານ, ແບ່ງບົດບາດ, ແບ່ງວິທີການເຮັດວຽກ, ໃຫ້ແນວທາງການເຮັດວຽກຕ່າງໆ ໃຫ້ກັບທີມງານທຸກຄົນໄດ້ເຮັດວຽກ, ໄດ້ເຮັດໃນໜ້າທີ່ເຈົ້າຂອງເນາະ. ຍົກຕົວຢ່າງໂຄດຕ້ອງ ຊິໃຫ້ເບິ່ງໃນເລື່ອງຂອງແທັກຕິກ, ໃນເລື່ອງຂອງການຝຶກຊ້ອມວ່າມີແນວທາງຈັ່ງໃດແດ່ນະຄັບ. ສ່ວນອາຈານໂຄລາເນາະ ຜົມກະໄດ້ແຈກແຈງໃຫ້ລາວໄດ້ຮັບຜິດຊອບໃນເລື່ອງຂອງລູກຕັ້ງເຕະ, ລູກເຊັດພີດ ວ່າລູກເຕະມຸມ, ລູກຟຣີຄິກຕ່າງໆ ຫຼືວ່າເປັນເກມບຸກເກມຮັບ ອາຈານໂຄລາຮັບຜິດຊອບໝົດເນາະ. ແລ້ວກະໃຫ້ບົດບາດຄືອາຈານໂຄລາຕ້ອງໄປຍັງເບິ່ງຄູ່ຕໍ່ສູ້ວ່າ ຄູ່ຕໍ່ສູ້ເຂົາເຕະແບບໃດ, ເກມບຸກແບບໃດ, ເກມຮັບແບບໃດ, ແລ້ວກໍນຳມາປັບແກ້ໄຂເພື່ອທີ່ຈະເອົາຊະນະເຂົາ ແລ້ວກໍປ້ອງກັນເຂົາແບບໃດ ເພື່ອບໍ່ໃຫ້ເສຍປະຕູຈາກລູກຕັ້ງເຕະຕ່າງໆເນາະ. ແລ້ວກໍໂຄ້ດນັກຮັບກໍຮັບຜິດຊອບໃນເລື່ອງຂອງນັກຮັບ, ຝຶກຊ້ອມຕາມແນວທາງບົດແຕ່ລະມື້ວ່າເຮົາມີອີ່ຫຍັງແດ່ ກໍຮັບຜິດຊອບໄປເນາະ. ສ່ວນຕຳແໜ່ງອື່ນ ເລື່ອງຂອງໝໍ, ເລື່ອງຂອງດັອກເຕີ, ເລື່ອງແມເນເຈີຕ່າງໆ ກໍຮັບຜິດຊອບໜ້າທີ່ເຈົ້າຂອງຕາມທີ່ໄດ້ຮັບມອບໝາຍຄັບ. ເວົ້າເຖິງເລື່ອງເກມມື້ວານເນາະ ກັບມຽນມາ, ແຕ່ວ່າເຮົາກໍມີການຕຽມທີມມາເດືອນເຄິ່ງ 2 ເດືອນ ເພື່ອໃຫ້ນັກກິລາໄດ້ເຂົ້າໃຈໃນແທັກຕິກຕ່າງໆເນາະ. ສ່ວນເລື່ອງເປົ້າໝາຍ ຫຼືວ່າລູກເກມມື້ວານ, ເວົ້າເຖິງເປົ້າໝາຍກ່ອນ, ເປົ້າໝາຍເນາະ ເຮົາຕັ້ງໃຈຢາກໄດ້ 3 ແຕ້ມເລີຍ. ອັນດັບແລກຄືເປົ້າໝາຍອັນດັບໜຶ່ງຄື 3 ແຕ້ມ. ໂອເຄແຫຼະ ສຸດທ້າຍມັນບໍ່ໄດ້ 3 ແຕ້ມ ເຮົາກໍຕ້ອງບໍ່ເສຍແຕ້ມເລີຍ, ຕ້ອງມີ 1 ແຕ້ມທີ່ເຮົາຈະຕ້ອງຕິດມືເຮົາເນາະ. ກໍໄດ້ເປົ້າໝາຍໜຶ່ງບໍ່ໄດ້, ແຕ່ວ່າເປົ້າໝາຍທີສອງເຮົາຖືວ່າເຮົາທຳສຳເລັດ ກໍຄືໄດ້ 1 ແຕ້ມ ທີ່ເປັນແຕ້ມທີ່ສຳຄັນເນາະ ສຳລັບພວກເຮົາເນາະ. ສ່ວນວິທີການຫຼິ້ນແທັກຕິກ ດຽວໃຫ້ໂຄ້ດຕ້ອງອະທິບາຍເນາະ. ເຈົ້າເນາະ, ສຳລັບແທັກຕິກທີ່ເຮົາຫຼິ້ນກັບມຽນມານີ້ ຂ້າພະເຈົ້າເວົ້າໄດ້ເລີຍວ່າເນາະ ແນ່ນອນເຮົາເປັນຮອງທີມຊາດມຽນມາເນາະ, ແຕ່ເຮົາຊິເຮັດຈັ່ງໃດໃຫ້ທີມເປັນຮອງນີ້ສູ້ກັບທີມນຳທີ່ມີປະສິດທິພາບເນາະ. ຄືເຮົາຮູ້ແລ້ວວ່າພະມ້າຊຸດນີ້ນີ້ ຂ້າພະເຈົ້າກ້າເວົ້າເລີຍວ່າ ພະມ້າຊຸດນີ້ແຂງແກ່ງຫຼາຍ ເພາະວ່າເຂົາເຈົ້າເກັບໂຕກັນກ່ອນລາຍການ AFC ອີກ 3-4 ເດືອນ ແລ້ວເຂົາກໍເຂົ້າຮ່ວມແຂ່ງຂັນຄັ້ງນີ້ແມ່ນການທົດສອບກຽມຈະໄປ AFC. ສະນັ້ນແລ້ວ ທີມພະມ້າຊຸດນີ້ເປັນທີມທີ່ແຂງແກ່ງຫຼາຍເນາະ, ເຂົາໄດ້ເຂົ້າຮອບສຸດທ້າຍອີກ. ສະນັ້ນແລ້ວ ການທີ່ເຈີກັບເຂົານີ້ມັນບໍ່ແມ່ນເລື່ອງງ່າຍເນາະ. ການທີ່ເຮົາຈະສູ້ກັບມຽນມາໄດ້ນີ້ ແມ່ນຍາກ ເພາະວ່າຫຍັງ? ເຮົາເຫັນສັກກະຍະພາບເຂົາຫຼາຍສິ່ງຫຼາຍຢ່າງ, ແຕ່ບໍ່ແມ່ນວ່າເຮົາບໍ່ດີເນາະ, ເຮົາກໍໄດ້ກຽມທີມມາເພື່ອຕໍ່ສູ້ກັບມຽນມາໃຫ້ມີປະສິດທິພາບ. ກໍເຮົາກໍເຫັນໄດ້ຊັດແລ້ວວ່ານ້ອງໆເນາະ ເຮັດຕາມແທັກຕິກເນາະ, ຄືຈັ່ງໂຄ້ດກຸ້ງເວົ້າວ່າ ເປົ້າໝາຍແລກເຮົາຄື 3 ແຕ້ມ. ຖ້າບໍ່ໄດ້ເຮົາເອົາແຕ້ມໜຶ່ງເນາະ, ແຕ້ມໜຶ່ງສຳລັບກັບພະມ້ານີ້ ຂ້າພະເຈົ້າວ່າເປັນແຕ້ມໜຶ່ງທີ່ສຳຄັນທີ່ສຸດເນາະ. ຄືເຮົາຮູ້ໃນເລື່ອງຫຼາຍສິ່ງຫຼາຍຢ່າງຂອງພະມ້ານີ້ ເຂົາມີຄວາມພ້ອມຫຼາຍກວ່າເຮົາ, ແຕ່ເຮົາກໍມີຄວາມພ້ອມຄືກັນ, ກໍເລີຍເຮັດໃຫ້ເກມອອກມາສະເໝີ 0-0 ເນາະ. ຂ້າພະເຈົ້າກໍຮູ້ສຶກຕ້ອງຂອບໃຈນ້ອງໆເນາະ ທີ່ຫຼິ້ນຕາມແທັກຕິກເນາະ, ຄືເຮົາຫຼິ້ນ ເຮົາກໍບໍ່ໄດ້ຕັ້ງຮັບ, ແຕ່ເຮົາຫຼິ້ນຕາມທີ່ຄືເຮົາຮັບແລ້ວໂຕ້ກັບ ເພື່ອໃຫ້ມີປະສິດທິພາບເນາະ. ເຮົາກໍເຫັນໄດ້ເລີຍວ່ານ້ອງໆນີ້ສູ້ຊົນເນາະ, ສູ້ຊົນເພື່ອປະເທດຊາດ, ສູ້ຊົນເພື່ອແຟນບ້ານ, ຈົນເຮັດໃຫ້ເຮົານີ້ໄດ້ແຕ້ມໜຶ່ງເນາະ. ຖືວ່າມື້ວານນີ້ກໍພໍໃຈກັບນ້ອງໆທີ່ຫຼິ້ນຕາມແທັກຕິກທີ່ເຮົາວາງອອກ. ສຳລັບເກມໂດຍລວມ ເລື່ອງທີ່ເຮົາເຮັດໃຫ້ເຮົາປ້ອງກັນໄດ້ ກໍຄືຫຼາຍສາເຫດເນາະ ທີ່ພວກເຮົາເຮັດວຽກບ້ານກັນມາໜັກຫັ້ນ. ນັບແຕ່ເບື້ອງຕົ້ນທີ່ເຮົາຈົກສະຫຼາກພໍ້ກັບມຽນມາ ຫຼືວ່າຫຼາຍທີມຢູ່ໃນສາຍເຮົາຫັ້ນ, ພວກເຮົາໄດ້ພ້ອມດ້ວຍທີມງານກໍໄດ້ອັນດາລາຍເກມເນາະ. ທາງດ້ານຂ້າພະເຈົ້າກໍຮັບສະເພາະກະລູກເຊັດພີດ ລູກເຕະມຸມ ລູກຕັ້ງເຕະຕ່າງໆ ຟຣີຄິກຫັ້ນ. ເຮົາມາເບິ່ງຈຸດເດັ່ນໃນຊຸດນີ້ເນາະ ທີ່ວ່າເຮົາອັນດາລາຍເກມຂອງທີມຊາດມຽນມາຫັ້ນ ໃນການແຂ່ງຂັນ AFC ໃນການທີ່ແລ້ວມານີ້ ເຂົາເຈົ້າກໍເປັນທີມໜຶ່ງທີ່ແຂງແກ່ງທີ່ຜ່ານເຂົ້າຮອບສຸດທ້າຍ AFC ທີ່ຊາອຸຫັ້ນ. ພວກເຮົາມາເບິ່ງຈຸດເດັ່ນຂອງມຽນມານີ້ ເປັນບານລູກຕັ້ງເຕະ ກໍຄືລູກເຕະມຸມເນາະ, ເຂົາເຈົ້າຈະມີໂຕເປີດທີ່ດີ ແລ້ວກະຜູ້ຫຼິ້ນສູງໃຫຍ່ທີ່ເຂົາທຳຫັ້ນ. ເພາະສະນັ້ນ ຂ້າພະເຈົ້າແລ້ວກະປຶກສາທາງເຮດໂຄ້ຊທີມງານນັ້ນ ກໍຄືມາເຮັດວຽກບ້ານກັນ ກໍຄືມາຝຶກຊ້ອມເນາະ, ອອກແບບແຜນຝຶກຊ້ອມໃຫ້ມັນເຂົ້າກັບການປ້ອງກັນລູກຕັ້ງເຕະຫັ້ນ. ສ່ວນທາງດ້ານເຮົາກະໄດ້ເນັ້ນໜັກນັກກິລາຕະຫຼອດຢູ່ໃນເກມວານນີ້ ກໍຄືຈົບເຄິ່ງແລກ ຂ້າພະເຈົ້າກໍມາເນັ້ນຄືນໃໝ່ວ່າ ໂອ້ ເຮົາຈະເຈີສະຖານະການບານແບບນີ້ເດີ, ແຕ່ວ່າກໍຍອມຮັບວ່າເຮົາມີຂໍ້ຜິດພາດ ແຕ່ເຮົາຍັງມີຄວາມໂຊກດີຢູ່ທີ່ເຮົາບໍ່ເສຍປະຕູໃນລູກຕັ້ງເຕະຫັ້ນ, ກໍມີຫຼາຍຈຸດທີ່ບາດສຽວ. ສ່ວນທາງດ້ານເຮົາກະເກມບຸກກໍຖືວ່າຂ້າພະເຈົ້າຮັບຜິດຊອບທາງດ້ານເຊັດພີດນັ້ນ ກໍຖືວ່າຕາມເປົ້າກໍຄືຍັງບໍ່ທັນອັນປະສົບຜົນສຳເລັດ, ແຕ່ກະຊິປັບໄປຊ້ອມອີກ ກໍພັດທະນາຂຶ້ນໃນນັດຕໍ່ໄປທີ່ຈະໃສ່ 2 ແມັດຂ້າງໜ້ານີ້. ສູ້ມຽນມາໄດ້ ເຮົາມອງເຖິງເລື່ອງນັກກິລາມີຄວາມເຂົ້າໃຈໃນເລື່ອງຂອງວິທີການຍຸດທະວິທີຕ່າງໆ ທີ່ໂຄ້ດໃຫ້ໃຊ້ເນາະ. ອີກຢ່າງໜຶ່ງຄືເລື່ອງຈິດໃຈເນາະ ເຫັນໄດ້ຊັດວ່ານັກກິລາເຮົາບໍ່ຍອມແພ້ເນາະ ແລ່ນ ເຖິງວ່າໂອເຄມັນຊິເມື່ອຍ ແຕ່ກໍຍັງຕໍ່ສູ້ ຈິດໃຈຕໍ່ສູ້ເພື່ອທີ່ຢາກເປັນຜູ້ຊະນະ ແລ້ວກໍບໍ່ຢາກເປັນຜູ້ແພ້ເນາະ. ເຫັນໄດ້ວ່ານັກກິລາເຮົາມີຈິດໃຈທີ່ແຂງແກ່ງ ແລ້ວກໍສູ້ທົນເນາະ ອົດທົນຕໍ່ສະຖານະການທີ່ມັນຍາກລຳບາກຢູ່ໃນບາງເທື່ອເນາະ. ເນາະ ຄັນທຽບນັກເຕະພະມ້າກັບນັກເຕະເຮົາເນາະ ຂ້າພະເຈົ້າກ້າເວົ້າໄດ້ວ່າ ຄວາມສາມາດນັກເຕະຂອງພະມ້າມີດີກວ່າທີມເຮົາ ແຕ່ທີມເຮົາເນາະ ມີດີທີ່ສູ້ພະມ້າໄດ້ກໍຄື ເຮົາເປັນທີມເວີກເນາະ ຄືຂ້າພະເຈົ້າເວົ້າເບື້ອງຕົ້ນວ່າ ທີມເຮົາມັນບໍ່ມີຊຸບເປີສະຕາ ທຸກຄົນເທົ່າທຽມກັນເບິດເນາະ ທຸກຄົນຫຼິ້ນແບບດຽວກັນເບິດ. ສະນັ້ນແລ້ວເນາະ ສິ່ງທີ່ພະມ້າເກັ່ງກໍຄືຈານໂຄລາເວົ້າແມ່ນລູກເຊັດພີດເນາະ ທີ່ເຂົາຫຼິ້ນຢູ່ບ້ານເຂົາ ເຂົາເປັນເຈົ້າພາບ AFC ເນາະ ເຂົາໄດ້ລູກເຊັດພີດນີ້ເກືອບຫ້າຫົກລູກ ໃນລູກທີ່ເຂົາຍິງເຂົ້າຫົກເຈັດປະຕູ. ສະນັ້ນແລ້ວ ພວກເຮົາກໍເຮັດວຽກໜັກເນາະ ພວກເຮົາກໍສາມາດປ້ອງກັນເນາະ ກຽມທີມມາໄດ້ດີເນາະ ທີ່ມື້ວານນີ້ເຮົາບໍ່ໄດ້ເສຍລູກເຊັດພີດເລີຍ ສະແດງວ່າທີມງານຄູຝຶກເຮົານີ້ກໍເຮັດວຽກໜັກເນາະ ຈົນໃຫ້ເຮົາໄດ້ໃນແຕ້ມໜຶ່ງໃນມື້ວານນີ້ເຈົ້າ. ເວົ້າເຖິງແມັດຕໍ່ໄປກັບສອງແມັດທີ່ຈະເຈີກັບຟີລິບປິນກັບເຈີໄທເນາະ ມອງທີ່ແມັດ ທີລະແມັດໄປ ແມັດຟີລິບປິນ ໂອເຄ ແມັດໄທ ແຕ່ວ່າເຮົາໂຟກັສທີ່ແມັດຟີລິບປິນ ເປັນແມັດທີ່ມັນສຳຄັນທີ່ສຸດນະ ສຳລັບລາຍການນີ້ເລີຍກໍວ່າ ສຳລັບພວກເຮົາເລີຍກໍວ່າໄດ້ ເພາະວ່າເປົ້າໝາຍຂອງເຮົາຄືຕ້ອງສາມແຕ້ມຢ່າງດຽວເນາະ ເພື່ອເຮົາຊິຕ້ອງໄປສູ້ກັບໄທເພື່ອທີ່ເຂົ້າຮອບເນາະ. ແຕ່ວ່າສຳຄັນຄືແມັດນີ້ເຮົາກໍຈະມີການຕຽມແຜນເນາະ ວິເຄາະເບິ່ງຈາກເກມທີ່ຜ່ານມານັ້ນວ່າ ຈຸດແຂງເຮົາຄືຫຍັງ ເຮົາຕ້ອງພັດທະນາຕໍ່ໄປ ຫຼືວ່າຈຸດອ່ອນໝ່ອງໃດທີ່ເຮົາຕ້ອງແກ້ໄຂ ບໍ່ວ່າເປັນເລື່ອງຂອງເກມຮັບບໍ ການຢືນຕຳແໜ່ງຕ່າງໆ ການຈົບສະກໍເຮົາຍັງ ໂອກາດຍິງເຮົາຍັງບໍ່ຫຼາຍ ເຮົາກໍຕ້ອງໄປຝຶກຕື່ມໃນເລື່ອງຂອງການຍິງປະຕູ ຊິຍິງແບບໃດ ມີການປະສານງານແບບໃດແດ່ ເພື່ອຊິໄປເອົາຊະນະເກມຮັບຂອງຟີລິບປິນນັ້ນເນາະ ທີ່ຜ່ານມານະ. ທີ່ເປົ້າໝາຍກໍຄືເຮົາມອງວ່າແມັດນີ້ເຮົາຕ້ອງສາມແຕ້ມ ທີ່ເຮົາຕຽມທີມ ຕຽມທີມງານ ອົບຮົມກັນໄວ້. ເຮົາຜ່ານແມັດທຳອິດໄປ ແມັດສອງກໍສຳຄັນສະເໝີ ເພາະສະນັ້ນພວກເຮົາກໍຫວັງເລິກໆ ຫຼືວ່າຢາກໄດ້ສາມຄະແນນນັ້ນແຫຼະ. ແຕ່ວ່າທັງນີ້ທັງນັ້ນ ການກຽມສອງນັດນີ້ ເຮົາກໍຕ້ອງເບິ່ງໄປທີລະແມັດກ່ອນ. ຖ້າເຮົາໄດ້ສາມແຕ້ມໃນແມັດຟີລິບປິນ ກໍອາດຈະເປັນຂວັນກຳລັງໃຈທີ່ດີໃຫ້ກັບພວກເຮົາ ທີ່ຈະບືນເຂົ້າຮອບໃນນັດສຸດທ້າຍທີ່ພົບກັບໄທຫັ້ນ. ແລະ ສ່ວນການກຽມພ້ອມນີ້ ທາງທີມງານເຮົາກໍໄດ້ວາງແຜນນັບແຕ່ການແຂ່ງຂັນຈົບມື້ວານນີ້ມາ, ທາງຫົວໜ້າຄູຝຶກເພິ່ນກໍໄດ້ວາງໃຫ້ມີການ recovery ຮ່າງກາຍ, ນັກກິລາຈະໄດ້ແຊ່ນ້ຳແຂງ ລອຍນ້ຳ, ມື້ແລງມື້ນີ້ກໍມີການຝຶກຊ້ອມ ເປັນສ່ວນຟື້ນຟູຮ່າງກາຍເນາະ. ມື້ອື່ນເຮົາກໍຊິໄດ້ກຽມແຜນໃສ່ນັດຕໍ່ໄປຫັ້ນ. ສ່ວນເປົ້າໝາຍການເຂົ້າຮອບນັ້ນ ຂ້າພະເຈົ້າໄດ້ເວົ້າໄປແລ້ວ ກໍຄືເຮົາຕັ້ງເປົ້າໄປແມັດຕໍ່ແມັດປະມານນັ້ນເຈົ້າ. ໂອເຄເນາະ ໃນສອງແມັດທີ່ເຫຼືອທີ່ເຮົາຈະເຈີກັບຟີລິບປິນ ແລະ ໄທເນາະ ຄືທາງໂຄ້ດກຸ້ງກັບໂຄ້ດໂຄລາວ່າ ເຮົາຕ້ອງເບິ່ງຢູ່ທີ່ນັດຟີລິບປິນເນາະ. ແມ່ນຢູ່ວ່າຟີລິບປິນເຂົາເສຍທີມຊາດໄທ 5-1 ແຕ່ເກມນັ້ນມັນບໍ່ແນ່ເນາະ. ສິ່ງສຳຄັນຄືເຮົາບໍ່ປະໝາດຄູ່ຕໍ່ສູ້ ເຮົາຕ້ອງໃຫ້ກຽດຄູ່ຕໍ່ສູ້ ແລະ ເຮົາຊິຫຼິ້ນຕາມແທັກຕິກ ຍຸດທະວິທີທີ່ເຮົາຮຽນມາເນາະ. ຂ້າພະເຈົ້າເຊື່ອວ່າເຮົາຈະສາມາດເກັບສາມແຕ້ມໄດ້ ແລະ ເຮົາຈັ່ງໄປວັດນັດສຸດທ້າຍເພື່ອກັບໄທ ເພື່ອຈະເຂົ້າຮອບຕໍ່ໄປ. ແລະ ທັງນີ້ຂ້າພະເຈົ້າກໍຂໍເນາະ ແຟນບານລາວທົ່ວປະເທດເນາະ ສົ່ງແຮງໃຈແຮງເຊຍໃຫ້ກັບນ້ອງໆ ເພື່ອໃຫ້ເຂົານີ້ມີກຳລັງໃຈຕໍ່ສູ້ເພື່ອປະເທດຊາດ ແລະ ນຳໄຊຊະນະກັບສູ່ປະເທດຊາດໃຫ້ໄດ້. ກະເຫັນຄອມເມັນເນາະ ເຫັນຄອມເມັນໃນເພຈສະຫະພັນບານເຕະ ພວກຜົມກໍໄດ້ໄປເບິ່ງ ເປັນແຮງຈູງໃຈໃຫ້ພວກຜົມວ່າໃນການເຮັດວຽກຕ້ອງເຮັດໃຫ້ຕື່ມເນາະ. ແຕ່ກະໃນເລື່ອງຂອງການຖ່າຍທອດສົດເນາະ ມັນກໍເປັນແບບປະມານນີ້ວ່າ ຄືເຂົາມີຖ່າຍທອດສົດແນ່ນອນ 100% ແຕ່ວ່າເນາະ ເຂົາຖ່າຍທອດສົດພາຍໃນແອັບຂອງປະເທດຂອງເຂົາເນາະ. ຄັນເຮົາຊິເບິ່ງໄດ້ ຄືໜຶ່ງ ເຮົາຕ້ອງຊື້ ຕ້ອງໃຊ້ ຕ້ອງຊື້ລິງເນາະ ຫຼືວ່າຊື້ສິດເພື່ອນຳໄປຖ່າຍທອດ. ແຕ່ມັນກະ ໂອເຄແຫຼະ ມັນກະເປັນເລື່ອງຂອງພາຍນອກເນາະ ແຕ່ວ່າສຳຄັນຄືພວກເຮົາກະພະຍາຍາມອັບເດດເນາະ ອັບເດດຈາກການຝຶກຊ້ອມ ອັບເດດຈາກການແຂ່ງຂັນ ອັບເດດຈາກໄຮໄລ ພະຍາຍາມໃຫ້ແຟນບານລາວໄດ້ເບິ່ງ ໄດ້ຕິດຕາມ ອາດຊິບໍ່ໄດ້ເບິ່ງຟູເກມເນາະ ບໍ່ໄດ້ເບິ່ງເຕັມແມັດ ແຕ່ກໍພະຍາຍາມຫາໄຮໄລ ຊັອດເດັດໆ ຫຼືວ່າໄຮໄລ ຈຸດຕ່າງໆ ທີ່ມັນຕ້ອງແກ້ໄຂພັດທະນາໃຫ້ທຸກຄົນໄດ້ເບິ່ງ ໄດ້ມາວິເຄາະນຳກັນວ່າ ເອີຍ ຈຸດໃດມັນບໍ່ດີ ຈຸດໃດມັນດີ ທີມລາວເປັນຈັ່ງໃດແດ່ ໃຫ້ເຮົາກໍໄດ້ໄປພັດທະນາ ໄປສຶກສາ ໄປພັດທະນາຕໍ່. ທຸກໆຄອມເມັນຂອງແຟນບານລາວເນາະ ຜົມ ສະຕາຟ ທີມງານ ທຸກຄົນເບິ່ງໝົດເດ້ ບໍ່ແມ່ນວ່າບໍ່ເບິ່ງເນາະ ອ່ານທຸກຄອມເມັນເລີຍ ເປັນພັນ ເປັນຫຼາຍໆຄຳຄອມເມັນກໍ ເຮີ້ຍ ຖ່າຍທອດສົດບັງໃດ ເບິ່ງບັງໃດ ເບິ່ງລິງໃດ ກໍເປັນສິ່ງທີ່ດີ ແຟນບານຕິດຕາມເນາະ ວ່າພວກເຮົາມາແຂ່ງເນາະ ແລ້ວກໍຫຼາຍໆຄອມເມັນກໍຊື່ນຊົມ ໃຫ້ພວກເຮົາແບບວ່າ ພັດທະນາ ບາງຫັ້ນຫຼິ້ນດີແລ້ວ ດີແລ້ວສະເໝີມຽນມາໄດ້ ຫຼາຍໆຄອມເມັນກະ ໝ່ອງນັ້ນບໍ່ດີ ໝ່ອງນີ້ບໍ່ດີ ມັນກະເປັນທຳມະດາຂອງບານເຕະ. ແຕ່ພວກເຮົາກະເກັບເອົາຄອມເມັນຕ່າງໆເນາະ ໄປພັດທະນາພວກເຮົາ ພັດທະນາຕົວເຮົາ ພັດທະນານັກກິລາ ພັດທະນາທີມ ພັດທະນາທີມບ້ານລາວໃຫ້ມັນພັດທະນາຂຶ້ນເນາະ. ແຕ່ກະຂອບໃຈທຸກໆຄອມເມັນທີ່ສົ່ງນະ ເປັນກຳລັງໃຈໃຫ້ພວກເຮົາ ໄດ້ໃຫ້ນັກກິລາໄດ້ອ່ານ ໃຫ້ນັກກິລາໄດ້ເຫັນ ແລ້ວກະມີຈິດໃຈສູ້ຕໍ່ໄປເນາະ ເພື່ອຊາດລາວ. ສຳຄັນຄືແຮງໃຈແຮງເຊຍຂອງພວກທ່ານ ທີ່ຈະເປັນແຮງຜັກດັນໃຫ້ນ້ອງໆນີ້ສູ້ເນາະ. ສຳຄັນຄືການໃຫ້ກຳລັງໃຈນີ້ແຫຼະເນາະ ຄຳເວົ້າຄຳວ່າ ໃຫ້ມັນຢູ່ໃນກາລະເທສະແດ່ເນາະ ເພາະວ່າການທີ່ຄຳເວົ້າອອກມາ ມັນບາງເທື່ອມັນເຮັດໃຫ້ເຮົາ ນັກກິລາເຮົານີ້ແມ່ນນ້ອຍກຳລັງໃຈກໍໄດ້. ແຕ່ທີ່ສຳຄັນຄືຂ້າພະເຈົ້າເວົ້າແຫຼະວ່າ ກຳລັງໃຈຂອງພວກທ່ານນະ ເປັນແຮງຜັກດັນທີ່ຈະເຮັດໃຫ້ເຂົານັ້ນຮັບໄຊຊະນະໃນແຕ່ລະນັດໄດ້. ຂອບໃຈ. ໂອເຄເນາະ ສຳລັບຂ້າພະເຈົ້າກະຂໍຝາກເຖິງແຟນບານ ແລ້ວກະກ່ອນອື່ນໝົດກະເບື້ອງຕົ້ນກະຂໍຂອບໃຈທາງສະຫະພັນເຕະແຫ່ງຊາດລາວ ກໍຄືທາງຫົວໜ້າຄະນະນຳພາ ທີມງານສະຕາຟທຸກຄົນນີ້ ບໍ່ວ່າຈະເປັນຕ່າງໆເນາະ ໜ້າທີ່ຂອງໃຜຂອງມັນ ກໍວ່າເຮັດສຸດຄວາມສາມາດ ນັບແຕ່ທີມງານເມເນເຈີຫຍັງຕ່າງໆ ແພດ ພວກເຮົາກໍສຸມຈິດສຸມໃຈໃສ່ເຮັດເຕັມທີ່. ເພາະສະນັ້ນສຸດທ້າຍກໍບໍ່ມີຫຍັງທີ່ນອກເໜືອຈາກຄວາມສາມັກຄີເຮົານີ້ ແລ້ວກໍກຳລັງໃຈທີ່ດີຈາກທາງບ້ານທີ່ຈະສົ່ງມາ ທີ່ຈະເປັນແຮງຜັກດັນໃຫ້ພວກເຮົາເຮັດວຽກ ແລ້ວກໍຈະສູ້ປະເທດອື່ນໄດ້ ແລ້ວກໍຖືວ່ານຳເອົາຄວາມສຳເລັດໄປເຖິງບ້ານເຮົາໄດ້ເນາະ. ຖ້າວ່າເຮົາມີຄວາມສາມັກຄີເປັນຈິດໜຶ່ງໃຈດຽວກັນເນາະ ຜູ້ຢູ່ກໍໃຫ້ກຳລັງໃຈມາ ຜູ້ສູ້ກໍຢູ່ທາງພີ້ກໍໃຫ້ໄດ້ເຮັດເຕັມທີ່ສຸດຄວາມສາມາດເນາະ ທີ່ພວກເຮົາໄດ້ມີນີ້ເຈົ້າ. ໂອເຄ ຂອບໃຈ. ຂອບໃຈ. ຂອບໃຈ.